ບ່າວບຸນ ບ່າວບຸນ ອັນນ່າ ມາແຈ້ງ 4 ລ້ານ ໃສ່ກັບຂອງບ່າວເຜິ້ງອີກລ້ານໜຶ່ງເປັນເທົ່າໃດ? ແລ້ວຂອງບ່າວປະທານປ້ອງວ່ານີ້ເທົ່າໃດ? ປະທານປ້ອງນີ້ ເພິ່ນລືມຂອງປະທານປ້ອງ ຂອງຄົນອື່ນນະຮູ້ເບິດ. ແຕ່ວ່າຂ້ອຍກໍບໍ່ຮູ້ເດ້ ຂອງປະທານປ້ອງ ປະມານ 3 ລ້ານ ປະມານ ຕີເປ້ກົມໆໄປນັ້ນ 3 ລ້ານ 3 ລ້ານເນາະ. ມາບວກໃສ່ອີກ 3 ລ້ານເປັນເທົ່າໃດ? ມາບວກ 5 ລ້ານໄດ້ປະ? ບວກ ເປັນເທົ່າໃດ? ສາມບວກຫ້າ ເປັນເທົ່າໃດ? ສາມບວກຫ້າ ແປດ ແປດ ແລ້ວກໍບວກຂອງບ່າວຍາວ ຮະ ຂອງບ່າວຍາວເທົ່າໃດບ່າວຍາວ? ດຽວຂ້ອຍໄລ່ເບິ່ງກ່ອນ. ເຮົາໄລ່ມື້ນັ້ນນະ 7 ລ້ານເນາະ. ຮະ? 7 ລ້ານ. ຄືໄດ້ປັ້ນເຂົ້າໃຫຍ່ແທ້ຫຳ ວ່າກິນນຳດີກວ່າ ເຂົ້າກັບຫຍັງ? ໂອ້ ໄປໄດ້ມາແຕ່ໃສໂດ? ມາໄປຊື້ ແມ່ໄປຊື້. ສະບາຍດີ ສະບາຍດີ. ໂອ້ ປັ້ນເຂົ້າໃຫຍ່ດີນີ້. ໂອ້ ພໍ່ໃຫຍ່ນີ້ມາແລ້ວບໍ່? ມາແລ້ວບໍ່ຢູ່ຊື່ໆໂລດເຈົ້າເນາະ. ເຮັດນີ້ນະ ມັນຕົກທ່ຽງມື້ນັ້ນ ມັນຫາງມັນຕົກຈັກໜ້ອຍ. ມາແລ້ວຫາໄດ້ເຮັດໂລດເຈົ້າເນາະ. ສະບາຍດີ ເຮັດໃຫ້ເພິ່ນເຂົາຍ່າງ ເພິ່ນຊິມາຈວດຂ້ອຍເດ້ເຮີ້ຍ ເພິ່ນຊິບໍ່ໄດ້ກິນຂ້ອຍດອກ. ພໍຈະມານີ້ ຫາໄດ້ເຮັດແລ້ວເນາະ ຈະດີ ອັນແຕ່ຈິງ ມັກລືມເດ້ພີ່ນ້ອງເອີຍ. ໄປເອີ້ນໃຈດີ ບັດໄປເອີ້ນແຕ່ງຈິງ ມາເອີ້ນແຕ່ງຈິງ ມາເອີ້ນໃຈດີ ຄືເຈົ້າເອີ້ນເຂົາວ່າຕູນນັ້ນແຫຼະ ຈັ່ງຫຼົງໆໆລືມ. ດຽວຂ້ອຍຊິຕິດປ້າຍໄວ້ ຕິດປ້າຍໄວ້ແລ້ວເດີ. ເຮັດຕຽງຕິ ມາພີ່ລູກ ມາ ໂຕນີ້ນະ ນີ້ຕໍ່ມັນວາງ ມາເ ຕໍ່ມັນວາງ. ໄປນັ່ງໄດ້ໄໝ ໝໍ້ນ້ອຍໆນີ້. ກິນແດ່ເຂົ້ານະ ກິນແດ່ ກິນແດ່ ບໍ່ກິນໃນມືເຂົາ ກິນເບິດເລີຍ ກິນໝົດ ເບິດບໍ່ນີ້? ເບິດເນາະ. ມັນມື້ບໍ່ໄດ້ກິນເຂົ້າ ກິນແຕ່ເຊົ້າກໍຕອນ ໄປເຮັດຫຍັງມາຄືບໍ່ກິນເຂົ້າ? ຫຶ? ໄປກິນຫຍັງມາຄືບໍ່ກິນເຂົ້າ? ບໍ່ມີຂອງກິນ. ເຂົ້າໂຮງຮຽນແລ້ວບໍ່ນີ້ນະ? ປ.5 ເຂົ້າຄືກັນ ຄືກັນກັບຕິງໆ. ເຈົ້າກັບນ້ອງຢູ່ຫ້ອງດຽວກັນ? ເອົ້າ ຄື ອັນນັ້ນໄດ້ຮຽນພ້ອມກັນໄດ໋ ຮຽນພ້ອມກັນ. ອັນນັ້ນເດັກນ້ອຍໂຕນີ້ມັນແບບວ່າຖ້າໃຫຍ່ຈະເຂົ້າໂຮງຮຽນນະ ປີນີ້ໃຫຍ່. ອໍ ລາວວ່າຫາຊິຮູ້ເດ້ລູກເອີຍ. ເອົ້າ ແມ່ນບໍ່? ບໍ່ມີ ຊ່ວງນັ້ນບໍ່ມີໂຮງຮຽນ ກໍບໍ່ມີໄປຮຽນຢູ່ຊາຍແດນ ບໍ່ໄຫວ. ບໍ່ໄຫວ ບໍ່ມີເງິນໄປຫາເງິນ. ເຂົາ ຊຸມເຈົ້າເຂົ້າຮຽນພ້ອມກັນບໍ່? ແມ່ນ. ປີດຽວກັນເລີຍ. ມີຫຍັງລະວ່າສົ່ງໃຫ້ເມຍລາວບ່າວຊື່ໆ ບໍ່ໄດ້ຄິດຫຍັງນະ. ອັນນີ້ມັນກໍຊິ ວ່າເມຍຖາມມາຢູ່ໃສ? ກໍບໍ່ ເກືອບ 12 ແລ້ວເດ້ ບໍ່ແມ່ນນ້ອຍ 12 ແລ້ວເດ້. ຮະ? 2014 ແລ້ວມັນເກີດ. ຄົນນ້ອຍຊື່ເນາະ ນ້ອຍຊື່. ຄື ເຂົ້າຮຽນພ້ອມກັນຕິ? ແມ່ນ. ເຮົາບໍ່ໄດ້ຮູ້ເລີຍ. ອັນ ເພິ່ນວ່າຊື້ໄກ່ບໍ່? ໄດ້ຫຼາຍບໍ່ໄກ່ນະ? ໄປນະ 10 ໂຕ. ອໍ ມັນຊິຄຸ້ມຢູ່ບໍ່? ຄືໜ້ອຍແທ້. ບໍ່ ມັນບໍ່ມີໄກ່ລະ. ລອງມາເບິ່ງໄກ່ລະ. ຊື້ໄກ່ຕົ້ມບໍ່? ໄກ່ຕົ້ມບໍ່? ນີ້ ໄກ່ຕັບຂາຍຢູ່ໃນຄອກນີ້. ໂຕເທົ່າໃດລະ? ເບິ່ງຕາມໂຕ ໂຕ 2 ແສນ 2 ແສນປາຍ. ໄດ້ບໍ່ຫຼາຍເນາະ ໄປຮອບນີ້ເນາະ. ບໍ່ມີໄກ່. ຈັກມື້ໄປນອນ? ສາມ ອັນນັ້ນ ທັງໄປທັງມາພໍດີສາມມື້ ນອນສອງຄືນ. ນອນຢູ່ໃສ ໄປນອນ? ນອນຢູ່ເຮືອນພີ່ນ້ອງ. ເອົາໄກ່ຕົ້ມຂອງລຸງມາແລ້ວເວົ້າ. ໃຄຢູ່ ມີພີ່ນ້ອງຢູ່ພຸ້ນເນາະ. ມີ. ເມືອສາມມື້ ຄ່າລົດດຽວນີ້ເຈົ້າຈ້າງມື້ເທົ່າໃດ? ໂອ້ ຖ້ຽວໜຶ່ງຂຶ້ນເທື່ອໜຶ່ງ ຖ້ຽວວິດໄປ 150,000 ຖ້ຽວກ່ອນ 200,000 ຖ້ຽວຫວ່າງແລ້ວນີ້ 250,000 ມານີ້ກໍ 250,000 ໂອ້ຍ ບໍ່ກຸ້ມ 500,000 ແລ້ວໄປກັບ. ອັນນັ້ນວ່າພັກຜ່ອນກ່ອນ ບໍ່ໄຫວ ກັບ ແລ້ວປີໃໝ່ກ່ອນ. ຮອບລະ 250,000 ໄປກັບພໍດີ 500,000 ນະ. ໂອ້ ໄກ່ 10 ໂຕ ໄດ້ບໍ່ 500,000 ກຳໄລ? ຢ່າ ແຕ່ວ່າເຮົາຂາຍໄກ່ປ້ຳໄດ້ຢູ່. ຂາຍແບບເປັນໄກ່ປ້ຳໄກ່ແພງນະ. ຄັນຂາຍໄກ່ຕົ້ມໄດ້ໂຕໜຶ່ງ 30-40 ບໍ່ໄດ້ຫຼາຍ. ແຕ່ບໍ່ມີໄກ່ລະເອົາຄືນເຂົ້າລົດໜ້ອຍໜຶ່ງກໍຢ່າມັນວ່າ. ສ່ຽງໄປແລ້ວເນາະ. ແມ່ນ ໄປເຮືອເຂົາຂີ່ລໍໄປຫາບ້ານ ແລ້ວກໍໄປໄວ້ກິນປີໃໝ່ ຂີ່ໄປນາແຊງເຂົາໄວ້ກິນໃໝ່. ເວົ້າງ່າຍສ່ຽງດວງ ສ່ຽງດວງໄປແລ້ວພີ່ນ້ອງ. ເວົ້າງ່າຍສ່ຽງດວງ ສ່ຽງດວງໄປເອົາເນາະ. ຄັນໄດ້ກໍໄດ້ ບໍ່ໄດ້ແລ້ວກໍບໍ່ໄດ້ຄ່າລົດແລ້ວກໍຈົບ. ບໍ່ໄດ້ກໍບໍ່ໄດ້ມາ. ບໍ່ໄດ້ ບໍ່ໄດ້ມາເນາະ. ແຕ່ວ່າໄດ້ຄ່າລົດໜ້ອຍໜຶ່ງ. ກະວ່າໄດ້ຄ່າລົດແລ້ວແມ່ນມາເນາະ. ເອົາເລັກໆນ້ອຍໆແລ້ວກໍແມ່ນຢາພີ່ນ້ອງເນາະ. ບໍ່ໄດ້ມາແລ້ວມື້ນີ້ ວານນີ້ບໍ່ມີກະຢາໂຕເລີຍ. ຈົນເມຍວ່າ ຖາມເມຍ ຖາມວ່າບໍ່ມີ ບໍ່ມີ. ມື້ນີ້ລະວ່າຊິໄປຫາຊື້ເຂົາຂາຍ. ຄືຢູ່ຫຼັກ 9 ພຸ້ນນະ ທາງແວ່ໂຮງຮຽນ ມຂ ໃໝ່ພຸ້ນນະ. ໄປແຕ່ໃນເມືອງເຂົາອອກມາໃນ 9 ຫຼັກ ຂີ່ໄປ. ໝໍນັ້ນເຂົ້າຮຽນກັບໝໍນີ້ພ້ອມກັນພີ່ນ້ອງເອີຍ ໃຜເກັ່ງກວ່າກັນ ແມ່ນບໍ່? ບໍ່ຮູ້ນະ. ເອີຍ ບໍ່ແມ່ນຍ້ອງເຈົ້າຂອງບໍ່? ພຸ້ນ ຖ້າລະເບິ່ງນະ. ຍັງລູກຫຼາ ຍັງລູກຫຼາ. ອີບອນ ມີໄດ້ອ່ານໜັງສືບໍ່? ຖາມ ເລີຍ ເອົານ້ອງໄປຫາແມ່ນະລູກ. ຫາຊິຮູ້ໄດ້ວ່ານ້ອງເພິ່ນຮຽນພ້ອມກັນ. ເອົາແມ່ນ້ອງ ອ່ະ ບັກນີ້. ຂ້ອຍບໍ່ຮູ້ວິຊາ. ເບິ່ງມັນຍ່າງມິນໆຢູ່ ນ້ອງຢ້ານນ້ອງຕົກລູກ. ລາວບໍ່ຮູ້ວິຊາລາວ. ຕອນນີ້ລາວຮູ້ແລ້ວ. ແຕ່ວ່າເລື່ອງເຮືອນເລື່ອງຊານນີ້ ມີແຕ່ວ່າໃຫ້ຫວຽດມາເບິ່ງເນາະ ຮ້ອຍ ຊື້ 130,000 ຂາຍ 160,000 ໄດ້ 30 ພັນ ຄ່າລົດກໍບໍ່ຈຸບ. ຊື້ 130,000 ຂາຍ 160,000 ເດ້. ຂາຍລາວ 160,000 ໄດ້ຢູ່ດອກ. ໄດ້ 30 ຄ່າລົດມັນ 500,000 ແລ້ວ 10 ໂຕກໍໄດ້ກໍ 300,000 ກັນຫຼາຍອະ. ໄດ້ຄືນຄ່າມາເນາະ. ຫັ້ນແຫຼະເນາະ ລູກຫຼາຍຄົນພີ່ນ້ອງເອີຍ. ບໍ່ກຸ້ມ. ລູກຫຼາຍ. ອັນນີ້ຍັງເພິ່ນຜູ້ໃຫຍ່ໃຈດີເພິ່ນຊ່ວຍ ກໍຈັ່ງຊາດນີ້ບໍ່ໄດ້ແລ້ວ. ຍອມ ອັນນັ້ນລະບໍ່ຈັກແນວວ່າ. ກໍໄດ້ອີກດອກ. ບໍ່ດົນບໍ່ນານດອກ ດຽວກໍໄດ້ດອກເນາະ. ໂອ້ ເພິ່ນຊ່ວຍກໍຊ່ວຍຫຼາຍອີ່ຫຼີແລ້ວເນາະ. ເຮືອນແລ້ວລະ ຊິໄດ້ເສື້ອນຳຫຼານແລ້ວໃສ່ພີ່ນ້ອງເອີຍເນາະ. ຫຼານຊິຊື້ເສື້ອໃຫ້ລາວບ່າວໂຕໜຶ່ງວ່າຊັ້ນ. ຫົວໄປຊະ. ມັດແລ້ວບໍ່? ມືດເຂົ້າ ມືດເຂົ້າແລ້ວເນາະພີ່ນ້ອງ. ໂອ້ ມືດຕຶບ ມືດຕຶບ ມືດຕື້ມາແລ້ວພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງຈ້າພໍ່ເນາະ ມາຢ້ຽມມາຢາມ. ອໍ ໄກ່ພີ່ນ້ອງ ອັນນັ້ນນະແມ່ນໄກ່ຊົນເຈົ້າບໍ່ໂຕນັ້ນນະ? ໄກ່ຊົນສາມໂຕ ຫຼືອັນໄກ່ປ້ຳ. ໄກ່ຊົນຊື້ໃຫ້ຫວຽດ. ອໍ ຕີກິນແລ້ວມັນໃຫ້ຕື່ມລ້ານໜຶ່ງ ຕີເສຍແລ້ວເຈົ້າ ມັນບໍ່ໃຫ້ ໃຫ້ໄປຕໍ່ຊື້ຫັ້ນແຫຼະ. ໂອ້ ໂດຍໆ ໂອເຄ ໂອເຄ ພີ່ນ້ອງເນາະ ດຽວຈັ່ງວ່າກັນ. ໄປຊະ ແຕ່ງຈິງລະບ່າວ ເຈີກັນມື້ອື່ນເດີ. ມີແຕ່ວ່າມື້ອື່ນທາງຢຸດຍາວເລີຍເນາະ ເຈົ້າເນາະ ຢຸດຍາວເລີຍ ຍິ້ມແປ້ນ ບັດນີ້ບໍ່ໄດ້ໄປໂຮງຮຽນ. ລະບ່າວກໍບໍ່ຢູ່ ບາດເພິ່ນກໍບໍ່ໄດ້ເມື່ອຍເດ້. ພັກ ຍັງນະ ມາ ມາກະມ່ວນ ຊິພາກັນໄປຫຼິ້ນທາງໃດເດ້ເນາະ ບັດນີ້ລະບ່າວບໍ່ຢູ່. ນອນ ນອນ ນອນໃສ? ນອນຕຽງ ເນາະ. ມີຢູ່ຈັກຄົນເດ້ມື້ອື່ນນີ້ເນາະພີ່ນ້ອງ. ຢູ່ມື້ອື່ນ ມື້ຮືຊິມີຢູ່. ເອົາຊື່ ລະບ່າວເມືອມື້ໃດ? ເມືອມື້ອື່ນ. ໃຫ້ເວົ້າຊື່ບ້ານຊຽງ. ຮະ? ວ່າຊື່ຕູ້ເກົ່າເຂົາ. ໄປຟັງໃນວຽງ. ຄືວ່າລຸງລາວຊິເຂົ້ານ້ຳໃຫ້ຢູ່ບໍ່? ລຸງເພີ່ມວ່າແລ້ວສົງການນີ້ ແຕ່ວ່າໄມ້. ອໍ ແບບວ່າລາວມາຖາມບໍ່ໄດ້ພໍຊື່. ບໍ່ ລາວຕ້ອງມີງົບເດີຕິ ລາວຈັ່ງຖາມ. ລາວວ່າຊິໃຊ້ແລ້ວສົງການນີ້. ແລ້ວເຮົາຖາມລາວມີງົບແລ້ວແມ່ນບໍ່? ໂດຍ ດີແລ້ວ ໄດ້ນ້ຳປະປາ ນ້ອງແຕ່ງຈິງຊິໄດ້. ໂອ້ຍ ສາທຸ ເມື່ອຍຄືກັນ ເຈັບສະໝອງເລີຍ. ເປັນຈັ່ງໃດ? ຄວາມຫວັງເປັນຈິງກັບ ຄວາມຫວັງເປັນຈິງ. ຄວາມຫວັງໄດ້ເຮືອນໃຫ້ລູກ ເພິ່ນຊ່ວຍເປັນຈິງນະ. ຖ້າເພິ່ນບໍ່ຊ່ວຍ ເປັນຈິງນະ. ໂດຍ ໂດຍ ດີໃຈນຳເນາະ ກໍເປັນລະ ຊິເປັນບຸນທີ່ເຈົ້າ ແມ່ນ ເຮັດສ້າງມາແຕ່ກີ້ພຸ້ນແຫຼະເນາະ. ແມ່ນ ເພິ່ນຈັ່ງ ຊາດທີ່ແລ້ວສົງໄສເຈົ້າໄປຊ່ອຍເພິ່ນ. ຊາດນີ້ເພິ່ນຈຶ່ງກັບມາຊ່ອຍຊຸມເຈົ້າ. ແມ່ນ ສົງສານເນາະ. ແມ່ນ. ໂອ້ ຍ ຄິດວ່າຂະໜາດວ່າຂໍຈັກຊິຂໍໄປ ຈັກຊິເອົານຳໃຜ. ເພິ່ນໃຫ້ເງິນກະຊື້ໄກ່ກັບຊື້ເຂົ້າສານສອງປາກ. ໃຫ້ເງິນ 7 ລ້ານ. ແລ້ວບັດນີ້ອັນນ່າຊື້ຕູ້ນ້ອຍຟັງເພງ ຕູ້ເກົ່າ ເຂົາຂາຍຖືກເລີຍຊື້. ຕູ້ລາຄາ 500,000 600,000 ມັນກໍຂາຍ 2-3 ແສນ. ແລ້ວແຕ່ເອົາໂລດແຫຼະເນາະ ມັນບໍ່ໄດ້ພໍໃຫ້ເຮົາທຸກປານໃດດອກຕົວນັ້ນ. ບໍ່ໄດ້ພໍຟັງເພງຢາກໄດ້. ຟັງເພງຫຍັງລະ? ເພງລາວ. ເພງລາວ. ມີແຕ່ເພງລາວໝົດ. ເພງຫຍັງ? ເພງຫຍັງ? ເຄີຍໄດ້ຍິນເພງນີ້ ໄດ້ເມຍງາມ ໄດ້ຫາເງິນເກັ່ງ. ໄດ້ເມຍງາມ ຕ້ອງຫາເງິນເກັ່ງ ຍາມແກ້ມຈະເບັງ ຈະຫອມເອົາ ຫອມເອົາ ບໍ? ເອົາ ພີ່ນ້ອງເອີຍ ກະພໍດີເນາະ ກະດີແຫຼະເນາະ ເລື່ອງນ້ຳເລື່ອງໃນເນາະ ກະດີໃຈ ດີມົກດີໃຈນຳ ທີ່ກະຍົກຕົວຢ່າງກະເບິ່ງຄືເຮືອນນ້ອງ ນ້ອງຫຼ້າເນາະ ລາວກະໄດ້ນ້ຳ ແລ້ວກະດີແຫຼະ ລາວໄດ້ນ້ຳ ແລ້ວກະໃຊ້ນຳກັນເນາະ ກະຕອນນີ້ກະຫ້ອງນ້ຳຫ້ອງໃນທາງນ້ອງກອງມີກະຖືວ່າແລ້ວ ແລ້ວກະເຂົ້ານຳກັນໄປກ່ອນເນາະ ຕ້ອງເອົາທີລະຢ່າງໄປກ່ອນຫັ້ນນະ ເພາະວ່າເຮົາຊິເອົາບາດດຽວລົບ ບາດດຽວລົບ ບາດດຽວບໍ່ໄດ້ ບໍ່ແມ່ນມາເຫັນຜູ້ໜຶ່ງໄລ່ຜູ້ໜຶ່ງ ເອົາ ກໍແລ່ນນຳກັນ. ໂອ້ຍ ຈຳມັນເນາະ ຄົນທີ່ແລ້ວ ຈຳມັນ ກໍໄປເຂົ້າ ໄປເຂົ້າ ດີໃຈຄອບຄົວເອື້ອຍເຮົານີ້ ບອກໃຫ້ໝົດວ່າຊ່ອຍນ້ອງກະດີໃຈ ນ້ອງໄດ້ກໍຄືເອື້ອຍໄດ້. ໄປເຂົ້ານ້ອງແຕ່ງຈິງກໍໄປເຂົ້າຢູ່ພຸ້ນບໍ່ລູກ ແຕ່ນີ້ເຂົ້າຢູ່ແລ້ວບໍ່? ກາງຄ່ຳກາງຄືນເຂົ້າຢູ່ຫັ້ນແຫຼະບັດນີ້ ແຕ່ກີ້ນີ້ພຸ້ນນະເນາະ. ຍຸງບໍ່ໄດ້ຄົບກົ້ນບໍ່? ນີ້ກໍພໍ່ກໍມີແຫຼະ. ຄັນຍາມຝົນນີ້ແຮງລຳບາກ. ຂໍໂທດນຳ ລຳບາກອີ່ຫຼີເດ້. ນີ້ເພິ່ນໃຫ້ເງິນ 7 ລ້ານ ນີ້ກໍຊື້ເບິດຂາດ 2 ລ້ານ ອັນຊື້ເຂົ້າແລ້ວລ້ານສອງແລ້ວ ຍັງເຫຼືອຢູ່ 5 ລ້ານປາຍ ແລ້ວກໍຊິໂຮມໜຶ່ງ ຢາກຄື ຢາກໄດ້ລົດຈັກໃຫ້ລູກໄປຮຽນວ່າ ສອງ ເພາະຢາກໄດ້ຫ້ອງນ້ຳ ເງິນ 5 ລ້ານທີ່ເພິ່ນໃຫ້ເຫຼືອນີ້ ໄປຊື້ລົດເກົ່າໃຫ້ມັນໄປຂີ່ໄປຮຽນວ່າ. ເພາະໄດ້ອັນ ເພາະວ່າລົດຖີບໄຟຟ້າກໍມັນເກົ່າ ມັນແບັດໆເນາະ ພີ່ນ້ອງ ມັນບໍ່ຄືລົດຈັກ ມັນບໍ່ຄືລົດຈັກ ມັນບໍ່ມາດຕະຖານນະ ພີ່ນ້ອງ ວ່າງ່າຍ. ສາກຫຼາຍເກງໃຈ. ເບິ່ງຕົວໃດທີ່ງາມໆຫຼາຍກໍຊື້ໃຫ້ມັນແດ່. ບັດນີ້ເຫັນບັດສະກີນີ້ຍັງຂາວຢູ່ວ່າສາວລ້ຽງປ່ຽນ ໄປຮຽນບ້ານດົງນະປີໜ້າ. ເທື່ອໜ້າໄປຮຽນຢູ່ບ້ານດົງແຮງຍາກ. ອັນນັ້ນລະຖາມຫາລົດຢູ່ ເງິນເພິ່ນໃຫ້ ບໍ່ກ້າຕ້ອງເລີຍນະ. ສູ້ໆໄປກ່ອນເນາະ ພີ່ນ້ອງເອີຍ. ເອົາໂຕນີ້ກ່ອນ ຕອນນີ້ ເອົາໂຕໝ່ອງຢູ່ໝ່ອງຊົນເຮົາກ່ອນ ໂຕນັ້ນແຫຼະ ດຽວຈັ່ງເວົ້າກັນ. ເພິ່ນໃຫ້ ບໍ່ ອັນນີ້ເພິ່ນໃຫ້ ເພິ່ນໃຫ້. ເອົາໂຕນີ້ກ່ອນ. ເພິ່ນໃຫ້ ວ່າໃຫ້ຂອງຂວັນປີໃໝ່. ໂອ້ ຊື້ 7 ລ້ານເດ້ ເພິ່ນວ່າ. ຍັງກະຊື້ເພິ່ນ. ໃຜ ນຳໃຜນະ? ຜູ້ວ່າຊ່ອຍຫຼັງຄາເຮືອນ. ນຳອັນລຸງເຮີມບໍ່? ລຸງເຮີມ. ໂອ້ ນັ້ນລະເພິ່ນວ່າເຈົ້າຊື້ຫຍັງກໍຊື້ເດີ ບໍ່ຊື້ດອກໂລເລ ຊິຊື້ລົດໃຫ້ລູກ ຊື້ ໂອເຄ ໂອເຄ. ເຂົ້າກໍໝົດ ຢືມເຂົ້າຊາວລາສອງຖ້ວຍ. ບໍ່? ໂດຍ. ຊື້ ມາແລ້ວສອງເຂົ້າ. ອັນນີ້ ແລ້ວແຕ່ເນາະ ພີ່ນ້ອງເອີຍ ຊື້ຫຍັງກໍຊື້. ໂອ້ຍ ດຽວຖ້າເອົາຄ່າດອງນ້ອງແຕ່ງຈິງກໍໄດ້ ພີ່ນ້ອງເອີຍເນາະ ບໍ່ເຫິງດອກ ບໍ່ຍາວຕີໃຫ້ 2 ປີ. ບໍ່ ຂ້ອຍບໍ່ເອົາ. ເຈົ້າທ່ານ ຊິໃຫ້ມັນເຮັດທຶນເອງ ບໍ່ເອົາ ບໍ່ເອົາດອກ ເອົາເປັນພໍ່ບໍ່ມີເງິນ. ຮຽນຈົບຂ້ອຍໄປອັກເອົາຜົວ. ບໍ່? ໂອເຄ ຈ້າ ດຽວອ້າຍລະວ່າເອົາຫາອ້າຍແລ້ວບາດນີ້ ພີ່ນ້ອງວ່າ. ຍັງບໍ່ທັນເມືອບໍ່? ເມືອມື້ອື່ນ ແຕ່ວ່າກໍຊິເຂົ້າມາຫາຫຼານກ່ອນ ຊິເມືອ ແລ້ວກໍຊິອອກເມືອປະມານຊ່ວງບ່າຍໆໂມງ. ໄປ ສະບາຍດີເດີ ສະບາຍດີ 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 ພີ່ນ້ອງເນາະ. ທາງ ດີໃຈນຳຫຼາຍໆເນາະ ພີ່ນ້ອງເອີຍ ສຳລັບເລື່ອງນີ້ ພີ່ນ້ອງເນາະ. ໂທ້ ຫັນມາພີ້ບັດລຳຄືດືຢູ່ ພີ່ນ້ອງເນາະ. ມືດຕຶດຕື້ ພີ່ນ້ອງເອີຍເນາະ. ເອີຍ ເນາະ ພີ່ນ້ອງເອີຍ ມັນມືດແຟດຂ້ອຍ. ມືດ. ແມ່ນເນາະ. ຖ່າຍຕົວະ. ສະບາຍດີ ສະບາຍດີເດີ ສະບາຍດີເນາະ. ແຟດຂ້ອຍມັນໄໝ້ເດ້. ແມ່ນເນາະ. ໄດ້ຢູ່ ແຈ້ງຢູ່. ບໍ່ເຫຼືອງເດ້ເທີເອີຍ. ບັດຂອງເຈົ້າບັດນັ້ນເນາະ. ມັນໄໝ້ເດ້ ມັນເຄີຍໄໝ້ເທື່ອໜຶ່ງເດ້. ຄ້າຍໆແຟດມັນໄໝ້ ເຮົາເຊັດມັນກໍບໍ່ອອກ ນອກຈາກເຮົາປ່ຽນນະ. ແຕ່ກໍໄຄກໍບໍ່ມີ ຕັ້ງແຕ່ມອບຕອບຂາຍຢູ່ນີ້ນະ. ເບົາ ເມືອມື້ບອກວ່າຫຍັງ? ຖາມນ້ອງເພິ່ນນີ້ນະວ່າງົບເຮືອນຊານມີເທົ່າໃດແລ້ວ? ໂອ້ຍ ຖາມຫົວເຂົ່າເຈົ້າຂອງໂລດ. ຮະ? ຈັກຢູ່ບໍ່ຊະ? ບໍ່ຈັກໃດ໋. ມື້ນີ້ມີຢູ່ສອງຄົນລາວ. ມີບ່າວເຜິ້ງລ້ານໜຶ່ງລາວ. ແລ້ວກະບ່າວບຸນ 4 ລ້ານລາວ. ແຈ້ງແລ້ວບໍ່ຊະ? ແຈ້ງແລ້ວລາວວ່າ. ໂອ້ ບໍ່ເພິ່ງເອົາໃຫ້ມື້ນີ້ບໍ່? ບ່າວບຸນມາແຈ້ງເຈົ້າແລ້ວບໍ່? ໂດຍ. ແຈ້ງກັນບໍ່? ໂດຍ ໂດຍ ບໍ່ ເບິ່ງເອົາໃຫ້ນະ. ຄ່ອຍໆເວົ້າ. ຂ້ອຍຊິວ່າ ຂ້ອຍວ່າ ເບິ່ງເອົາໃຫ້ມື້ວານ ມື້ວານນີ້ຫຼືມື້ນີ້? ມື້ນີ້ ມື້ນີ້ເນາະ ມື້ນີ້ ບ່າວບຸນ ອັນນ່າ ມາແຈ້ງ 4 ລ້ານ ໃສ່ກັບຂອງບ່າວເຜິ້ງອີກລ້ານໜຶ່ງເປັນເທົ່າໃດ? ແຕ່ຂອງບ່າວປະທານປ້ອງວ່ານີ້ເທົ່າໃດ? ປະທານປ້ອງນີ້ ເພິ່ນລືມຂອງປະທານປ້ອງ ຂອງຄົນອື່ນນະຮູ້ເບິດ. ແຕ່ວ່າຂ້ອຍກໍບໍ່ຮູ້ເດ້ ຂອງປະທານປ້ອງ ປະມານ 3 ລ້ານ ປະມານ ຕີເຕະກົມໆໄປນະ 3 ລ້ານ 3 ລ້ານເນາະ. ມາບວກໃສ່ 3 ລ້ານເປັນເທົ່າໃດ? ມາບວກ 5 ລ້ານໄດ້ປະ? ບວກ ເປັນເທົ່າໃດ? 3 ບວກ 5 ເປັນເທົ່າໃດ? 3 ບວກ 5 8 8 ແລ້ວກໍບວກຂອງບ່າວຍາວ ຂອງບ່າວຍາວເທົ່າໃດບ່າວຍາວ? ດຽວຂ້ອຍໄລ່ເບິ່ງກ່ອນ. ເຮົາໄລ່ມື້ນັ້ນນະ 7 ລ້ານເນາະ. ຮະ? 7 ລ້ານ ຂອງນ້ອງໃຈດີ 7 ລ້ານ ມາບວກໃສ່ຂອງບ່າວເຜິ້ງ 8 ບວກຂອງບ່າວປ້ອງ 8 9 10 11 ບວກຂອງບ່າວບຸນ 11 12 13 14 15 ປະມານ 15 ລ້ານ 15 ລ້ານແລ້ວເນາະ. ຖ້າຂ້ອຍຄິດເຫັນຕອນນີ້ນະ ແຕ່ກໍຈັກຊິຕ້ອງໄປລົມກັນອີກທີ. ໂດຍ ແລ້ວກໍລົມກັນ ຖ້າຊິເອົາເສົາຫຍັງ ເສົາຫຍັງເນາະ. ໂດຍ. ຄຸຍກັນອີກເທື່ອໜຶ່ງ. ຄືຊິແມ່ນຫຼັງສົງການພຸ້ນແຫຼະ ໂດຍ ພີ່ນ້ອງເອີຍເນາະ ເພາະວ່າມັນຈໍ້ເດ້ ເພາະວ່າມື້ອື່ນເຮົາກະເມືອແຫຼະ. ໂດຍ. ເອີ ສະແດງວ່າບຸນມາແຈ້ງເຈົ້າລະບໍ່ມື້ນີ້? ເນາະ ຄົນຍັງເອີຄັກເອີແນ່ແທ້. ເອີ ຄົນຕາຍຄືນເນາະ ແມ່ນນີ້ແຫຼະ. ຄົນຕາຍຄືນ ຄົນຕາຍຄືນເດ້ນີ້ນະ. ມີແຕ່ວ່າປະມານນັ້ນພີ່ນ້ອງ ງົບນ້ອງເພິ່ນກະຖືວ່າ ລຸ້ນກັນເບິ່ງເນາະ ລະຫວ່າງສາມຫຼັງນີ້ ກໍຖືວ່າເນາະ ໃຜຊິເປັນຜູ້ແລ້ວກ່ອນ. ເພາະ ຂ້ອຍເຮັດເຮືອນເຕັງຈິງກ່ອນ ກໍແລ້ວກ່ອນນັ້ນນະ ທັງໝົດແທ້. ໂດຍ. ໂອ້ ເຈົ້າເຮັດເຮືອນເຕັງຈິງບໍ່? ເຮົາເປີດສົມທົບງົບບ້ານເຮືອນນ້ອງໃຈດີນີ້ ຮອບທີ່ແລ້ວບໍ່ລຸງ ຄືຮອບນີ້? ຮອບນີ້ແຫຼະ. ຮອບນີ້ເນາະ. ໂອ້ ກໍຖືວ່າໄວເນາະ. ຮອບກ່ອນ ແຕ່ວ່າເຈົ້າເປີດກ່ອນໝູ່ ຮອບກ່ອນ ຮອບກ່ອນເນາະ. ແມ່ນ. ໄປເມື່ອຍເດີ. ເອີ ບໍ່. ໂອ້ຍ ໂອເຄ ໂອເຄ ດຽວຕາມໄປ. ລຸງເອີມເພິ່ນລໍຕິ. ປະມານຮອບນີ້ບໍ່? ຮອບກ່ອນນັ້ນ. ຮອບກ່ອນເນາະ. ຮອບຕັ້ງແຕ່ຊ່ວງ ຮອບກ່ອນ ເລີ່ມເຮັດຫ້ອງນ້ຳ ປະມານເດືອນທີ່ແລ້ວເນາະ. ໂດຍ. ເດືອນທີ່ແລ້ວພຸ້ນແຫຼະ. ໂດຍ. ກໍ ຖືວ່າໄວຢູ່ນະ. ຖືວ່າໄວຢູ່ 15 ລ້ານ. ກໍຖືວ່າຈວດຢູ່ພີ່ນ້ອງ. ເສົານີ້ຈັ່ງໃດກະໄດ້ແລ້ວ ເສົານີ້. ໄດ້ແລ້ວ. ໄດ້ແລ້ວເສົາ. ຊິເອົາເສົາດິນຫຼືເສົາໄມ້ກໍໄດ້ແລ້ວ. ໂດຍ. ຊິເອົາເສົາດິນຫຼືເສົາໄມ້ກໍຖືວ່າໄດ້ແລ້ວ. ໂດຍ. ແລ້ວຄົງຊິບໍ່ຍາກ ຖ້າວ່າຈະ ອັນນີ້ງົບພີ່ນ້ອງເພິ່ນນະ ພີ່ນ້ອງກໍຢາກໃຫ້ນ້ອງເພິ່ນໄດ້ດີໆຢູ່ນະ ພີ່ນ້ອງ. ກໍຄື ເຮັດຊົງເຮືອນອາເຈືອງນີ້ກໍໄດ້ ເສົາຈັກຕົ້ນວະ? ຫົກ. ມັນກໍຊິມາດຕະຖານ ຫົກຫຼືເກົ້າ ເຮືອນອາເຈືອງ. ເກົ້າ ມັນ 12 ບໍ່? ບໍ່ ຫົກຕົ້ນໄດ໋ ເກົ້າ ເກົ້າ ບໍ່ຍາວ ເກົ້າເນາະ. ເສົາເກົ້າຕົ້ນ. ແຕ່ມັນເພາະວ່າກະຄືວ່າງ່າຍກະນ້ອງກະໂຕຕົ້ນໂຕຕີເກີດຂຶ້ນມານຳນ້ອງເພິ່ນນະ ພີ່ນ້ອງ ໂດຍ ແຕ່ລະເຂດຫັ້ນນະ. ໂດຍ. ໂອ້ ຄືພໍ່ທາງນ້ອງໃຈດີເພິ່ນນີ້ແຫຼະເນາະ. ແມ່ນ ຄືເປັນໂຕຕົ້ນ ເປັນໂຕຕີໃນວົງການເລີຍນະ. ໂດຍ. ຄົນແລກເລີຍນະ. ກ່ອນຊິໄປລາດລາມໄປຮອດນ້ອງລາຊາເພິ່ນກໍເກີດຈາກນ້ອງເພິ່ນກ່ອນ. ແມ່ນ. ກ່ອນຊິໄປຮອດທາງນ້ອງຫຼ້າ ແມ່ນເກີດຈາກນ້ອງເພິ່ນເບິດ. ແມ່ນ. ກໍຕະກະບາບຢູ່ ກໍຢາກໃຫ້ນ້ອງເພິ່ນໄດ້ເນາະ. ໂດຍ. ມີແຕ່ວ່າລະບ່າວຍິນດີນຳເດີລູກເດີ. ເງິນເທົ່າໃດກໍ ຈຳໄດ້ຢູ່ບໍ່? ເນາະ ຄືແບບວ່າຊິໄດ້ ດີ ຕາຍ ປະມານນັ້ນແຫຼະ ແຕ່ວ່າໃຄເຫັນຊິຊື້ໃຫ້ ຈະແມ່ນແຕ່ປາຍມັນຈັກຊິແມ່ນເທົ່າໃດ. ໂດຍ. ຫຼືວ່າບໍ່ຮອດບໍ່ ຫຼືວ່າ ເອົາ ປ່ຽນແປງໄດ້ທຸກເວລາເລີຍເນາະ. ເທື່ອເຈົ້າຂອງເງິນເພິ່ນວ່າ ເອີ ແບ່ງຫັ້ນແບ່ງນີ້ກໍມີເນາະ. ໂດຍ. ເອີ ປ່ຽນແປງໄດ້ທຸກຢ່າງ ໄດ້ທຸກແບບໄດ້ພີ່ນ້ອງ. ເອີ ເທື່ອ ເອົານຳອາຈານລາວ. ເອົາ ເທື່ອເພິ່ນບອກວ່າ ເອົ້າ ລ້ຽງກັບເຂົ້າທີມງານເດີ ໂດຍ. 1000 2000 ກໍມີໄດ້ ເທື່ອນ້ອງຜູ້ນີ້ໄດ້ເນາະ. ແມ່ນ. ບາງເທື່ອ ເອົ້າ ໃຫ້ເຈົ້າເຕີມນ້ຳມັນເດີ ກໍມີໄດ້ຕິ. ເອີ ເຄີຍມີໄດ້ກໍ ມີ ມີ ມີ. ເທື່ອເພິ່ນບອກວ່າໃຫ້ເກັບເງິນໄວ້ນີ້ ບາງເທື່ອເອົາໄປມາ ເພິ່ນບອກ ໄປໃຫ້ຜູ້ນີ້ຊະ ກໍຍັງມີ. ແມ່ນ. ແລ້ວຫຼືວ່າ ເອົ້າ ໃຫ້ ຂ້ອຍໃຫ້ຂອງຂວັນບ່າວຍາວ ກໍມີໄດ້. ໂດຍ. ບ່າວຍາວເຄີຍມີຢູ່ພີ່ນ້ອງ. ເອີ ຄ່ຳມືດ ມີແຕ່ລາວວ່າຊິອອກເມືອກ່ອນແຫຼະ ໂດຍ ເນາະ ພີ່ນ້ອງເອີຍ ມື້ອື່ນຈຶ່ງເຈີກັນ. ໄປຊະ ຂ້ອຍກໍໄປຄືກັນແລ້ວ ຂ້ອຍກໍ ເອົາໄດ້ຢູ່ບໍ່? ໂດຍ ສະບາຍດີເດີ ລະວ່າຂໍໄມແດ່ ໄປກ່ອນເດີ ບ່າວຍາວເດີ. ໂດຍ ສະບາຍດີເນາະ. ແລ້ວລະບໍ່ປະຕູນີ້ເນາະ ເນາະ ບໍ່ໄດ້ໄປນອນໂຮງງານບໍ່ລູກມື້ນີ້ເນາະ? ເນາະ ໄປຄູ່ມື້ບໍ່ດຽວນີ້? ບໍ່ໄດ້ມີຜູ້ໃດພັກບໍ່? ບາງເທື່ອນະ ບາງເທື່ອເຂົາມີວຽກ ເຂົາມີວຽກແລ້ວ ນ້າສາວນະ ໂອ້ ນັ້ນ ນ້າບ່າວນະ ແຕ່ໄປກັບນ້າສາວ. ໂອເຄ ໂອເຄ ພຽງເນາະ. ບາງເທື່ອກໍຖ້າສາມຄົນ ກໍກັບນ້າສາວ ແລະ ນ້ອງເດືອນ. ເອົາ ປະມານນີ້ພີ່ນ້ອງເອີຍ ມີແຕ່ວ່າຍາວຈະໄດ້ຂໍຈົບຄລິບ ປິດຄລິບລົງກ່ອນພີ່ນ້ອງເອີຍເນາະ. ກໍສຳລັບ ເອົາ ມື້ນັ້ນນະ ຄິດວ່າຄິດ ຂ້ອຍກັບກຸງເມຍນອນຕຽງດຽວກັນນະ ແລ້ວໄດ້ຍິນສຽງເກີບ ແທ້ຈິງນະ ພໍ່ນ້ອງລ້ຽງ ສາວກຸງເມຍນະ ຢ້ານລົມທີ່ຂ້ອຍ ຂ້ອຍນະຢູ່ຊື່ຕາໄປເທົ່ານັ້ນ. ເຈົ້າເຂົ້າໃຈບໍ່? ຮະ? ເຈົ້າເຂົ້າໃຈບໍ່? ມື້ນັ້ນລາວຢ້ານ ລາວຢ້ານສຽງຍ່າງບໍ່? ໂອ້ຍ ໂດຍ ໂດຍ ເຈົ້າ ສຽງຍ່າງແກ ບໍ່ແມ່ນສຽງຜີນະ ສຽງພໍ່ນ້ອງລ້ຽງ. ໂອ້ ກຸງເມຍນະຄິດວ່າໂຈນ ກຸງເມຍຢ້ານ ຄືກັນ ຂ້ອຍຢ້ານ ໂອ້ ຕົກໃຈ. ເວົ້າໄວ ລາວກໍເດຍ ລາວເວົ້າ ລາວເວົ້າຢູ່ ແຕ່ຂ້ອຍເຂົ້າໃຈ. ໂອເຄ ສາມີນັ້ນຄ່ຳມັນມືດແລ້ວ ລາວວ່າຊິອອກເມືອປະກ່ອນ ດຽວມື້ອື່ນຈຶ່ງພໍ້ກັນໃໝ່ເນາະພີ່ນ້ອງເນາະ. ແຕ່ວ່າງົບນ້ອງເພິ່ນ ຢາກຊ່ວຍນ້ອງເພິ່ນເພີ່ມເຕີມເຂົ້າມາ ກະແຮ່ງດີອົກດີໃຈນຳນ້ອງເພິ່ນນະພີ່ນ້ອງເດີເນາະ. ເອົາ ກະບໍ່ຍາວ ຂໍຂອບບຸນຂອບຄຸນແທນນ້ອງເພິ່ນຫຼາຍໆເດີພີ່ນ້ອງເດີເນາະ. ເຈັບຂໍໃຫ້ໄດ້ ຄວາມໄຂ້ຂໍໃຫ້ມີ ຄວາມລັບຂໍໃຫ້ໄດ້ເງິນໝື່ນເນາະ ຕື່ນຂໍໃຫ້ໄດ້ເງິນແສນເດີເນາະ. ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພ ພ້ອມຄອບຄົວຂອງພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈດີເບິດທຸກໆຄົນເນາະ. ຂໍຂອບຄຸນ ຝາກກົດໄລກົດແຊໃຫ້ທາງຊ່ອງຢູທູບນ້ອຍໆຂອງບ່າວຍາວແດ່ເນາະ. ຮັກບ່າວຍາວໜ້ອຍໆ ກໍຂໍໃຫ້ຮັກກັນນານໆເນາະ ພີ່ນ້ອງເນາະ. ຮັກນ້ອງໃຈດີເດີພີ່ນ້ອງເດີເນາະ ຊັບພອດທາງນ້ອງ ຄົນໃຈດີນຳແດ່ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ ລະຫວ່າງເມືອປະກັນເດີລູກເດີ. ໝົດເດີ. ທ້ອງພີ່ນ້ອງ ກໍກິນໝາກມ່ວງເນາະ ຢູ່ດີມີແຮງ.